ນ້ອງໆນັກຮຽນ ມ.ສ ຕອນແລງກຳລັງຊິມ່ວນເນາະ. ນ້ອງໆນັກຮຽນກໍກຳລັງຊິຟ້ອນ ກຳລັງຊິຟ້ອນປະກອບບົດເພງ ສາວຜູ້ໄທເຄນຝ້າຍເນາະ. ກຳມະການເຮົາເບິ່ງນຳກັນເດີ ກັບມາເລີຍ ມາເລີຍເດີ ເຂົ້າເດີ ມາ ມາ ມາ. ສຳລັບຄລິບນີ້ເນາະ ສາວຜູ້ໄທກໍຊິໄດ້ປິດສຽງເພງໄວ້ເນາະພີ່ນ້ອງ ເນື່ອງຈາກວ່າຊິຕິດລິຂະສິດເນາະ ສາວຜູ້ໄທເອົາລົງມື້ວານນີ້ຕິດລິຂະສິດ ສາວຜູ້ໄທກໍເລີຍມາແກ້ພີ່ນ້ອງ ມາແກ້ດ້ວຍການປິດສຽງເພງໄວ້ເນາະ ແລ້ວກະໃຫ້ພີ່ນ້ອງໄດ້ຮັບຊົມແຕ່ບັນຍາກາດນ້ອງໆນັກຮຽນ ມ.ສ ຕາແລວເພິ່ນຟ້ອນເນາະພີ່ນ້ອງເນາະ. ອາດຊິບໍ່ຄັກບໍ່ມ່ວນບໍ່ຄຶກຄື້ນປານໃດເນາະ ເພາະວ່າບໍ່ໄດ້ຍິນຈັງຫວະສຽງເພງເນາະພີ່ນ້ອງ ແຕ່ກະເນື່ອງຈາກວ່າຕິດລິຂະສິດເນາະ ໃຫ້ໄດ້ຍິນ ສາວຜູ້ໄທກໍຊິໄດ້ໃຫ້ໄດ້ຍິນສຽງເພງບາງຄັ້ງບາງຕອນເນາະ ແຕ່ກໍບໍ່ໝັ້ນໃຈວ່າຊິຕິດລິຂະສິດອີກຫຼືບໍ່ເນາະ ເພາະວ່າຊິໃຫ້ໄດ້ຍິນບາງຕອນຫັ້ນນະ ສຽງເພງນີ້ກໍໄດ້ ເພາະວ່າເປັນເພງທີ່ຕິດລິຂະສິດ ສາວຜູ້ໄທເອົາລົງມື້ວານນີ້ເນາະ. ອັນນີ້ຄືບັນຍາກາດນ້ອງໆນັກຮຽນ ມ.ສ ຕາແລວເນາະ ມ.ປາຍ ມ. 3 ມ. 4 ມ. 5 ຮອດ ມ. 6 ມ. 7 ເນາະທຸກຄົນ ມາຟ້ອນງາມໆໃນບົດເພງສາວຜູ້ໄທເຄນຝ້າຍເນາະນີ້. ສາວຜູ້ໄທເຄນຝ້າຍເນາະ FC. ທາງພຸ້ນກະຊີຊໍ ແລ້ວກະປັ່ນຫຼອດເນາະ ທາງນັ້ນ ປັ່ນຫຼອດ ງິ້ວຫຼອດລະ ບໍ່ຮູ້ວ່າພີ່ນ້ອງຝັ່ງໄທເພິ່ນຮ້ອງຫຍັງເນາະ ເພິ່ນເອີ້ນຫຍັງ ລາເນາະ ອັນນັ້ນລາ ລາປັ່ນຝ້າຍ ງິ້ວຫຼອດເນາະ. ຜູ້ສາວກະ ນີ້ຄືງິ້ວຝ້າຍເນາະ ຜູ້ບ່າວກະປັ່ນແຂນເນາະ ອັນນີ້ກະແບບສື່ເຖິງຄວາມໝາຍແບບວ່າ ສະໄໝແຕ່ກີ້ແຕ່ກ່ອນເນາະ ແບບຜູ້ສາວເຄນຝ້າຍນີ້ ຜູ້ບ່າວເພິ່ນຢາກມາລົມມາແອ່ນ ກະຜູ້ບ່າວເພິ່ນກະເອົາອາໄສແຂນເນາະ ແຂນກະເປັນມໍລະດົກໂລກຂອງລາວເນາະ ເພິ່ນຈົດທະບຽນເປັນມໍລະດົກໂລກຂອງລາວຕັ້ງນານແລ້ວເນາະ ແລ້ວກະເພິ່ນກະເອົາມາເປົ່າແອ່ນຜູ້ສາວເນາະ. ນີ້ຄືບັນຍາກາດຂອງພໍ່ແມ່ປະຊາຊົນເນາະ ມາຮັບຊົມຮັບເບິ່ງນ້ອງໆນັກຮຽນເພິ່ນຟ້ອນງາມໆເນາະ ສະແດງສິລະປະວັດທະນະທຳເນາະ. ຢູ່ຝັ່ງໄທເພິ່ນຊິຮ້ອງວ່ານາງລຳບໍ່ເນາະ ເພິ່ນຊິເອີ້ນວ່ານາງລຳບໍ່ເນາະ. ເຈົ້າພາບເຈົ້າສັດທາກະຖິນເນາະ ຈາກຝັ່ງໄທເພິ່ນໄດ້ຮັບຊົມເນາະ ເພິ່ນກະພາກັນຊົມຢ່າງສະໜຸກມ່ວນຊື່ນໃຈໄປນຳນ້ອງໆນັກຮຽນເພິ່ນເນາະ ເພິ່ນກະອົດໃຈບໍ່ໄຫວ ກະພາກັນຈັບໂທລະສັບຂຶ້ນມາຖ່າຍຄລິບວິດີໂອ ຫຼືວ່າຖ່າຍຮູບນ້ອງໆນັກຮຽນເນາະ. ເຈົ້າພາບທາງຝັ່ງໄທກະເນາະ ເພິ່ນກະມາຫຼາຍເດ້ພີ່ນ້ອງ ມາເປັນສີ່ຄັນລົດເມເນາະ ແລ້ວກະທັງລົດສ່ວນຕົວເພິ່ນນຳກະຫຼາຍຄັນເນາະພີ່ນ້ອງ. ນີ້ ເພິ່ນກະພາກັນຖ່າຍຄລິບວິດີໂອ ການສະແດງຂອງນ້ອງໆນັກຮຽນເນາະ ທັງຈົນຈະແຍກບໍ່ອອກເລີຍເນາະວ່າຄົນໄທ ຫຼື ຄົນລາວເນາະ ແບບວ່າການແຕ່ງຕົວແຕ່ງກາຍແບບຄືກັນເນາະ ວັດທະນະທຳນີ້ເໝືອນກັນເລີຍເນາະພີ່ນ້ອງເນາະ ແບບວ່າເໝືອນກັນເລີຍເນາະ ແບບແຍກບໍ່ອອກເລີຍວ່າຈັກຄົນໃດຄົນໄທ ຈັກຄົນໃດຄົນລາວເນາະພີ່ນ້ອງ ແບບວ່າແຕ່ງຕົວຄືກັນເລີຍເນາະ. ນ້ອງໆນັກຮຽນເພິ່ນກະສະແດງທັງ ປັນລາ ທັງຜູ້ບ່າວຊີສໍເນາະ ທັງມີຂັນໝາກເບັງ. ຂັນໝາກເບັງນີ້ກໍຄືພາຂວັນເນາະ ພາຂວັນແບບວ່າເພິ່ນບາສີສູ່ຂວັນເນາະ ເພິ່ນກໍສື່ເຖິງແບບວ່າປະເພນີອັນດີງາມຂອງລາວ ແລ້ວກໍໄທເຮົາເນາະ. ຜູ້ສາວກໍພາກັນຟ້ອນອ້ອມພາຂວັນເນາະ ມີຢູທູບເບີຊື່ດັງ ມີເພຈຊື່ດັງຫຼາຍໆທ່ານເນາະ ເພິ່ນກໍພາກັນໄລສົດ ທັງໄລສົດ ທັງຖ່າຍຄລິບ ທັງຖ່າຍຮູບເນາະ. ນ້ອງໆນັກຮຽນເພິ່ນກໍມີຄວາມກ້າຫານ ມີຄວາມສາມາດ ຟ້ອນງາມຫຼາຍເນາະ. ໂອ້ຍ ອອນຊອນເດ້ເນາະ ສາວຜູ້ໄທຟ້ອນລຳ. ນີ້ແຫຼະເພິ່ນວ່າເນາະ ໄທລາວຄືພີ່ນ້ອງກັນ ໄທລາວຄືສາຍສຳພັນທີ່ດີຕໍ່ກັນເນາະ ແລ້ວກະການພູດ ການຈາ ການເວົ້າກະເຂົ້າໃຈກັນ ການຢູ່ການກິນກະຄ້າຍຄືກັນ ກິນເໝືອນກັນເນາະ. ອັນນີ້ຄືແບບພີ່ນ້ອງທີ່ແທ້ຈິງເນາະ ສອງຝັ່ງໂຂງນີ້ຄືສາຍສຳພັນທີ່ດີຕໍ່ກັນເນາະ ພີ່ນ້ອງເນາະ ຮັກແພງແບ່ງປັນເຊິ່ງກັນແລະກັນ ຊ່ວຍເຫຼືອກັນເນາະ. ອັນນີ້ແຫຼະເພິ່ນວ່າຕັ້ງແຕ່ບູຮານະການເພິ່ນກໍວ່າໄວ້ເນາະ. ຈົບໄປແລ້ວເນາະທຸກຄົນ. ສຳລັບ ອ້າວ ຈົບໄປແລ້ວເນາະ. ນີ້ກໍແມ່ນບົດຟ້ອນປະກອບສຽງເພງສາວຜູ້ໄທເຂັນຝ້າຍ ເຊິ່ງສະແດງໃຫ້ເຫັນກ່ຽວກັບວັດທະນະທຳ ຮີດຄອງປະເພນີຂອງເຜົ່າຜູ້ໄທເຮົາເນາະ ກ່ຽວກັບການຕ່ຳຜ້າ ທໍແພໄໝ. ສຳລັບບົດຟ້ອນຕໍ່ໄປແມ່ນຈະໄດ້ເຊີນຊົມກ່ຽວກັບບົດຟ້ອນປະກອບເພງສາວນາມ່ວນຊື່ນ ໃຫ້ລູກຫຼານກະກຽມເດີ. ຫຼາຍໆເດ້ຄົນ. ຕໍ່ໄປນີ້ຄືຈະເປັນບົດຟ້ອນຂອງນ້ອງນັກຮຽນ ມ.3 ມ.4 ເນາະພີ່ນ້ອງ. ບົດຟ້ອນນັກຮຽນ ມ.3 ມ.4 ສະແດງຄວາມກ້າຫານຄວາມສາມາດເນາະ. ເພິ່ນຈະຟ້ອນໃນບົດຟ້ອນຊາວບ້ານນາເນາະພີ່ນ້ອງ. ກ່ຽວເຂົ້າເນາະ ອັນນີ້ຄືກ່ຽວເຂົ້າເນາະ ກ່ຽວເຂົ້າເດີພີ່ນ້ອງເດີ ກ່ຽວເຂົ້າແລ້ວເດ້ເນາະ. ຕົບມືໃຫ້ນ້ອງໆເນາະ ໃຫ້ກຳລັງໃຈນ້ອງໆ. ທີ່ນັ່ງຮັບຊົມຢູ່ໃນເຕັນຫັ້ນ ຄືພີ່ນ້ອງທາງເຈົ້າພາບເຈົ້າສັດທາທາງຝັ່ງໄທເນາະ ເພິ່ນກໍຮັບຊົມນ້ອງໆນັກຮຽນເພິ່ນຟ້ອນຢ່າງມ່ວນຊື່ນ ຢ່າງໃຈຟູໆເລີຍເນາະທຸກຄົນ. ສວຍງາມ ສວຍງາມຂະໜາດ. ເຈົ້າ ຈົບໄປແລ້ວເນາະ. ນີ້ກໍແມ່ນບົດຟ້ອນທີ່ສະແດງເຖິງການທຳມາຫາກິນຂອງຊົນເຜົ່າ ຫຼືວ່າຂອງປະຊາຊົນລາວບັນດາເຜົ່າ ກ່ຽວກັບການເຮັດໄຮ່ເຮັດນາ ແລ້ວກະ